ສະບາຍດີທຸກຄົນ ມາ ມາ ໃຜຊິກິນໝາກອິນທະຜະລຳນຳ. ມື້ນີ້ມີອິນທະຜະລຳເດີ ສີເຫຼືອງເນາະ ຫວານກອບ ແຊບ ແຊບ. ມາ ມາກິນນຳກັນ. ວິທີກິນອັນອິນທະຜະລຳນີ້ບໍ່ໃຫ້ກັດລວງຕັດເດີ ໃຫ້ກັດລວງຂວາງເນາະ ມັນຈະບໍ່ຟາດຫຼາຍ. ຄັນເຮົາໄປກັດລວງຂວາງແບບກັດ ສ່ວນກັດຫົວຊີ້ນະ ມັນຈະມີແບບຟາດຫັ້ນນະ. ເຮົາຕ້ອງກັດລວງຂວາງແບບນີ້ເນາະ ມັນຈະຫວານ ກອບ ແຊບເນາະ. ຂ້ອຍກໍບໍ່ເຄີຍກິນດອກ ຫາກໍເຄີຍກິນປີນີ້ນີ້ແຫຼະເນາະ. ກະຊື້ກິນຂອງເພື່ອນບ້ານແດ່ ແລ້ວກະຂອງບ້ານເຮົາແດ່ເນາະ. ຂອງບ້ານເຮົາຂ້ອຍກໍໄດ້ໄປຊີມແລ້ວ ຢູ່ກັບຕົ້ນເລີຍເນາະ ແຊບເນາະ ຢູ່ແຖວບ້ານສິມະໂນເນາະ ມີສວນ ແລ້ວກະແຖວ 450 ປີກໍມີເນາະ. ແຊບເດ້ທຸກຄົນ. ຂ້ອຍມັກກິນ ແບບກິນແລ້ວຮູ້ສຶກວ່າອັນ ຖ່າຍສະດວກນີ້ແຫຼະ ຖ່າຍສະດວກແບບຈັ່ງໃດກໍບໍ່ຮູ້ເນາະ ແບບມັນມີລົດຟາດຕິດນຳໜ້ອຍໜຶ່ງຫັ້ນນະ. ແຕ່ວ່າເຮົາມາກິນແລ້ວໄປຖ່າຍສະດວກ ແລ້ວກະອັນ ຮູ້ສຶກວ່າສະບາຍທ້ອງຫັ້ນນະ. ຂ້ອຍກໍບໍ່ເຄີຍກິນ ຫາກໍໄດ້ກິນນີ້ແຫຼະ ແຕ່ວ່າຂ້ອຍມັກເນາະ ມັກກິນ ຂ້ອຍຈະສັ່ງຊື້ມາກິນຢູ່ເລື້ອຍໆເນາະ. ໄປຕະຫຼາດເຫັນກໍບໍ່ພາດຈັກເທື່ອ ຊື້ມາກິນຕະຫຼອດ ຊື້ມາກິນຈົນວ່າໝົດເປັນກ່ອງສອງກ່ອງແຫຼະ ກິນຜູ້ດຽວ. ໃຜບໍ່ເຄີຍກິນລອງໄປຊື້ມາກິນລອງເບິ່ງເດີ ເພິ່ນວ່າດີເບົາຫວານວ່າຊັ້ນ. ຜູ້ໃດທີ່ເປັນເບົາຫວານກໍກິນໄດ້ເພິ່ນວ່າ ລອງກິນເບິ່ງເດີ. ຜູ້ເຖົ້າຜູ້ແກ່ທີ່ວ່າມີເບົາຫວານຫັ້ນນະ ກິນໄດ້ເນາະ. ຂ້ອຍກໍມັກຊັ້ນແດ່ນະ ເຄີຍກິນເທື່ອດຽວນີ້ກໍມັກຊັ້ນແດ່ນະ ມັກກິນເນາະ. ທີ່ຈິງມັນມີສີແດງນຳໃດ໋ ສີແດງ ສີບົວນີ້ແຫຼະ ມັນມີເນາະ ແຕ່ວ່າສີແດງນີ້ຍັງບໍ່ເຄີຍກິນ. ປີໜ້າເນາະ ຊິໄປລອງຊິມສີແດງ. ກໍວ່າຊິສັ່ງເຂົາເຈົ້າມາກິນຢູ່ສີແດງ ແຕ່ວ່າເພິ່ນວ່າມັນໝົດແລ້ວວ່າຊັ້ນ ກໍເລີຍໄດ້ກິນສີຂາວເນາະ. ສີຂາວກັບສີແດງກໍລົດຊາດກໍຄືຊິບໍ່ແຕກຕ່າງອີ່ຫຍັງກັນຫຼາຍຕິເນາະ ຂ້ອຍວ່າ. ເພາະວ່າອັນ ມັນກໍຄ້າຍຄືກັນເດ້ເນາະ. ຂ້ອຍກໍກິນວ່າຊັ້ນ ຈົນໝົດເປັນກ່ອງຜູ້ດຽວ. ແຊບເດ້ທຸກຄົນ ກິນໄປກິນມາແຊບ. ຂ້ອຍມັກກິນ ຄັນໃຫ້ຂ້ອຍນັ່ງກິນນີ້ສອງສາມກ່ອງຄືຊິໝົດ. ແຊບ ມັກກິນ ແບບມັນບໍ່ຫວານເກີນໄປ ແລ້ວກະມັນກອບໆ ມັນແຊບໆ ມັນຕິດຝາດໜ້ອຍໜຶ່ງຫັ້ນນະເນາະ. ກິນໄປເທົ່າໃດແຮງມັນ ແຮງກິນແຮງ